ໄດ້ມີກອງປະຊຸມໃຫຍ່ສະມາຊິກກຳມະບານສະຫະພັນກຳມະບານອົງການກວດສອບແຫ່ງລັດຄັ້ງທີ 3. ສະມາຊິກກຳມະບານສະຫະພັນກຳມະບານອົງການກວດສອບແຫ່ງລັດຄັ້ງທີ 3 ໄດ້ຈັດຂຶ້ນໃນວັນທີ 3 ມິຖຸນານີ້ ທີ່ຫ້ອງປະຊຸມໃຫຍ່ຂອງອົງການກວດສອບແຫ່ງລັດ, ໂດຍໄດ້ຮັບກຽດເຂົ້າຮ່ວມເປັນປະທານຂອງສະຫາຍ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ, ສະຫາຍ ທອງຈັນ ພູມີພັນ ຮອງປະທານສູນກາງສະຫະພັນກຳມະບານລາວ, ສະຫາຍ ຈັນທະວິໄລ ອິນຊີວິລາດ ປະທານສະຫະພັນກຳມະບານ, ພ້ອມດ້ວຍຕາງໜ້າສາມອົງການຈັດຕັ້ງມະຫາຊົນ, ອົງການກວດສອບແຫ່ງລັດ ແລະ ສະມາຊິກກຳມະບານເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງ ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານອົງການກວດສອບແຫ່ງລັດສະໄໝທີ 2 ເຊິ່ງໄດ້ສະແດງໃຫ້ເຫັນເຖິງການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານສະຫະພັນກຳມະບານອົງການກວດສອບແຫ່ງລັດໃນໄລຍະ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນບັນດາຜົນງານທີ່ພົ້ນເດັ່ນທີ່ຍາດມາໄດ້, ທັງໄດ້ຕີລາຄາຄືນດ້ານອ່ອນ, ຂໍ້ຄົງຄ້າງ ແລະ ວາງທິດທາງແຜນການ ພ້ອມຄາດໝາຍສູ້ຊົນໃນໄລຍະ 5 ປີຕໍ່ໜ້າ. ກອງປະຊຸມຍັງໄດ້ມີພິທີມອບທຸງໄຊຫ້າເປັນເຈົ້າ ເພື່ອຢັ້ງຢືນເຖິງຜົນງານອັນພົ້ນເດັ່ນຂອງຄະນະບໍລິຫານງານກຳມະບານ, ໜ່ວຍກຳມະບານຮາກຖານຂອງອົງການກວດສອບແຫ່ງລັດໃນສະໄໝທີ່ຜ່ານມາ. ພ້ອມດຽວກັນນັ້ນກໍໄດ້ມີພິທີປະດັບຫຼຽນກາກຳມະບານໃຫ້ແກ່ຄະນະນຳອົງການ ແລະ ບັນດາສະມາຊິກກຳມະບານຂອງອົງການກວດສອບແຫ່ງລັດ ທີ່ມີຜົນງານດີເດັ່ນ, ມີຄຸນງາມຄວາມດີໃນການອຸທິດເຫື່ອແຮງ, ສະຕິປັນຍາ ແລະ ຊີ້ນຳວຽກງານຂອງຄະນະກຳມະບານໃນໄລຍະຜ່ານມາ ຈຳນວນ 89 ສະຫາຍ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານອົງການກວດສອບແຫ່ງລັດຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕທີ່ຖືກຕ້ອງ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ກອງປະຊຸມຄັ້ງປະຖົມມະເລີກໄດ້ຕົກລົງຮັບຮອງເອົາຄະນະບໍລິຫານງານສະຫະພັນກຳມະບານຊຸດໃໝ່ຈຳນວນ 11 ສະຫາຍ ແລະ ໄດ້ເລືອກເອົາສະຫາຍ ຈັນທະວິໄລ ອິນຊີວິລາດ ເປັນປະທານ, ສະຫາຍ ວຽງວັນ ຄຳພາພັນ ເປັນຮອງປະທານ ທັງເປັນປະທານກວດກາ.